ກຳ ແລະ ປ່າໄມ້ພາກເໜືອ ໄດ້ສ້າງຕັ້ງຂຶ້ນໃນວັນທີ 20 ເດືອນພະຈິກ ປີ 1989. ວິທະຍາໄລແຫ່ງນີ້ມີຄວາມສະອາດ ແລະ ສວຍສົດງົດງາມ ໄປດ້ວຍພາບທຳມະຊາດທີ່ມີຕົ້ນໄມ້ນ້ອຍໃຫຍ່ອ້ອມຂ້າງ. ຫ້ອງຮຽນກໍເປັນລະບຽບຮຽບຮ້ອຍ ສະອາດງາມຕາ ສົມແລ້ວທີ່ເປັນໂຮງຮຽນຕົວແບບໃນດ້ານຄວາມສະອາດ. ຫໍພັກຍິງ ແລະ ຫໍພັກຊາຍ ກໍມີຄວາມສວຍງາມ ແລະ ເປັນລະບຽບຮຽບຮ້ອຍດີ. ນອກນັ້ນຍັງມີເຮືອນຄົວໄວ້ສຳລັບໃຫ້ນັກສຶກສາຮຽນຢູ່ຄົວຈີນ. ຢູ່ໜ້າຫໍພັກກໍຍັງມີຫ້ອງອາຫານໄວ້ຄອຍບໍລິການນັກຮຽນນັກສຶກສາ ແລະ ບັນດາແຂກທີ່ມາຢ້ຽມຢາມວິທະຍາໄລ. ນອກຈາກນີ້ ວິທະຍາໄລຍັງປະກອບມີຟາມ ເຊັ່ນ ຟາມລ້ຽງສັດໃຫຍ່, ຟາມລ້ຽງສັດໃຫຍ່ ເປັນຕົ້ນແມ່ນລ້ຽງງົວ ແລະ ຄວາຍ ເພື່ອໃຫ້ນັກສຶກສາໄດ້ສຶກສາກ່ຽວກັບພະຍາດທີ່ມັກເກີດກັບງົວ ແລະ ຄວາຍ. ຟາມລ້ຽງສັດປີກ. ຟາມລ້ຽງສັດປີກ ເປັນຕົ້ນແມ່ນລ້ຽງເປັດ ແລະ ໄກ່ ເພື່ອຫາລາຍໄດ້ເຂົ້າຟາມ. ຟາມແບ້. ຟາມແບ້ເປັນຕົ້ນແມ່ນລ້ຽງແບ້ ແລະ ແກະ ເພື່ອສຶກສາຫາພະຍາດລະຫວ່າງແບ້ ແລະ ແກະ ຫຼື ເປັນສິນຄ້າຫາລາຍໄດ້ເຂົ້າຟາມ. ສວນກ້າ. ສວນກ້າແມ່ນການປູກເບ້ຍໄມ້ທຸກຊະນິດ ເພື່ອການທົດລອງເບ້ຍໄມ້ ແລະ ການຕໍ່ກິ່ງຕໍ່ງ່າໄມ້ບາງຊະນິດ. ສຸດທ້າຍນີ້ ຂໍເຊີນຊວນໝູ່ເພື່ອນທີ່ມີໃຈມັກຮັກໃນການກະສິກຳ ລອງມາເຂົ້າວິທະຍາໄລແຫ່ງນີ້ ແລ້ວທ່ານຈະບໍ່ຜິດຫວັງ. ຂໍຂອບໃຈ.